ຈາກຄລິບທີ່ແລ້ວທີ່ເຮົາໄປກິນເຂົ້າປຸ້ນນັ້ນອອກມາບັດນີ້ ເຈົ້າລ້າງເຮືອນອະນາໄມເນາະ ຕໍ່ຈາກຄລິບທີ່ແລ້ວທຸກຄົນ. ຄລິບເຮົາໄປກິນອັນນ່າ ເຂົ້າປຸ້ນຫັ້ນອອກມາ 35,000 ກີບ ເຂົ້າປຸ້ນນ້ຳປາເຮົາກິນ ນ້ຳປາ ນ້ຳຊີ້ນກໍມີ ນ້ຳແຈ່ວກໍມີ. ຟິດເນັດ ໂອ້ ຄົນມາຫຼິ້ນຫຼາຍເລີຍຕອນນີ້. ຮ້ານປີ້ງ ປີ້ງໝູ ແຕ່ວ່າໄດ້ຊື້ກັບບ້ານເນາະ ເຈົ້າບໍ່ໄດ້ນັ່ງກິນ. ມັນງາມຫຼາຍຢູ່ເດ້ແຖວນີ້ກໍ. ລົດຮ່ອມສາມຕັນບໍ່ ລອງເຂົ້າເບິ່ງ. ໜ້າຈະຕັນຢູ່ ໂພນສະຫວ່າງ ຮ່ອມສາມ ເລາະບ້ານຄືເກົ່າຫັ້ນແຫຼະທຸກຄົນເອີຍ. ບ້ານໆ ວຽງຈັນບ້ານເຮົາ ບ້ານໆ ແທ້ເດ້ ຄລິບຂອງເຮົານີ້ ເລາະບ້ານ ເລາະຮ່ອມ ເລາະຊອຍ ໄດ້ເຫັນຫຼາກຫຼາຍບັນຍາກາດເນາະ. ຂ້າງໜ້າບໍ່ແນ່ໃຈວ່າຊິຕັນຫຼືບໍ່ ນີ້ໄປຊອດເອົາ ຢາກໄປທາງ ໂອ້ ຕົວນີ້ຕັນນີ້ ຕັນບໍລິສັດເຂົາເຈົ້ານີ້ ແວະໄປທາງນັ້ນ. ເຮົານີ້ໜ້າຈະບໍ່ຕັນ ຕັນນິດດຽວກັບອອກໄປ. ໂອ້ ຕັນເດ້ທຸກຄົນເດ້ ຕັນເນາະ ຕັນຢູ່ຂ້າງໜ້າ ຕັນເດ້. ຊອຍແບບນີ້ບໍ່ຕັນ ນີ້ເປັນເຮືອນເຂົາ. ໂອ້ ຕັນຢູ່ນີ້ແຫຼະ. ເຂົ້າມາຈຶ່ງເຫັນເນາະ. ມີຫ້ອງແຖວຢູ່ນຳນີ້. ຄັນສົມມຸດວ່າມັນບໍ່ຕັນນີ້ ເຮົາວ່າຊິອອກທາງນັ້ນພຸ້ນເລີຍ ກ່ຽວອອກໄປທາງນັ້ນພຸ້ນ ແຕ່ເຂົ້າມາມັນກໍຕັນ ຕັນກໍໄປຮ່ອມຖັດໄປເນາະ. ມີຮ່ອມມີຊອຍກໍເຂົ້າເບິ່ງ ບ່ອນໃດແປກໆ. ເລາະບ້ານຂອງແທ້ເດ້ທຸກຄົນເດ້. ນີ້ເຮົາອອກມານີ້ເປັນຮ່ອມ ເມືອງຈັນທະບູລີເດ້ ເຂດນີ້ຮ່ອມ 3 ໂອ້ ຮ່ອມ 30 ເດ້ ບໍ່ແມ່ນຮ່ອມ 3 ເດ້. ບ້ານໂພນສະຫວ່າງ ຮ່ອມ 30. ກໍປະມານນີ້ນະ. ນີ້ຕຶກໃໝ່ດົນແລ້ວນີ້ ມີຫ້ອງອັນນີ້. ຢູ່ນີ້ມີຮ້ານຊ່າງນ້ອຍຈຸ່ມຕຳ. ເປີດເປັນມຸມກວ້າງໆເລີຍ ມັນຈະໄດ້ເຫັນແບບລາຍລະອຽດເພີ່ມເຂົ້າມາອີກເນາະ. ມັນເປັນໂຄ້ງຢູ່ ແຕ່ວ່າມັນຈະເຫັນ ເຮົາເຫັນຫຼາຍຢ່າງປະສົມເຂົ້າມາໃນຄລິບ ມັນຈະເປັນສີສັນໄປອີກນະ. ແຕ່ວ່າຮູບຊົງມັນຈະເປັນໂຄ້ງ ແຕ່ມັນເກັບຄວາມລະອຽດແບບບັນຍາກາດໄດ້ກວ້າງຂວາງ. ບ້ານໂພນສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ມີຫຼາຍຫ້ອມ ຫຼາຍຊອກ ຫຼາຍຊອຍ. ໂອ້ ເຈົ້າໄຂ່ມາຂາຍ ໄຂ່ນ້ຳມັນໝູ ເຂົາເຈົ້າໃສ່ເປັນກ່ອງນັ້ນກໍຫຼາຍ. ຜົມຢາ ເຂົ້າໄປຮອດໃນ ມີຮ້ານອາຫານຢູ່ເບື້ອງນີ້ ໂຊກທະວີຊຸບເປີມາເກັດ. ໂອ້ ໃຫຍ່ ມີຊີ້ນດາບຸບເຟຢູ່ນີ້ນຳ. ອັນນີ້ນີ້ເຂົາເຈົ້າຈະກຳລັງເຮັດຢູ່ອັນນີ້ເນາະ. ໂອ້ ທາງນີ້ໄດ້ທັງໝົດທຸກຄົນ. ໂອ້ ນີ້ກ່ຽວມາຮອດພີ້ ໂອ້ ໃຫຍ່ ຍັງມີບ່ອນຂາຍເນາະທຸກຄົນ ຢູ່ນີ້ນະ. ໂອ້ ກ່ຽວອ້ອມໄດ້ເລີຍ ໃຫຍ່ເນາະ ກ່ຽວມາຮອດດ້ານຫຼັງ. ຈອດລົດອ້ອມຂ້າງ ອ້ອມໄດ້ໝົດເລີຍ. ສູນການຄ້າຢູ່ຫັ້ນ ແລ້ວກໍອ້ອມລົດໄດ້ທາງນັ້ນເລີຍ. ແຖວນີ້ຄືສາມາດເຮັດຮ້ານຂາຍເຄື່ອງຂາຍຂອງໄດ້. ເຈົ້າເຮັດໃຫ້ຄົນເຊົ່າຕໍ່ເລີຍ ແຖວນີ້ກໍໄດ້. ຊຸມຊົນເມືອງແຖວໆນີ້ກໍໄດ້ນະ ມີຮ້ານເຫຼົ້າຮ້ານເບຍນຳ. ຖ້າເຮົາຖັດຈາກເຂດອັນນັ້ນພຸ້ນມານະ ເຂດໃຈກາງເມືອງ ເຂດຂອງຈັນທະບູລີພຸ້ນມາ ເຂດນີ້ກໍຢູ່ປະມານ ນີ້ງົມງົວປິ່ນ ເຂດນີ້ກໍຢູ່ໂຊນ C ເນາະ B C D ໄປຮອດເຂດດົງໂດກພຸ້ນ. ຕິດນຳລົດຄັນນີ້. ເຮົາຈະແວະເຂົ້າອ້ອມຕົວໜຶ່ງຢູ່ທາງໜ້ານີ້ ສອດໄປໃສ່ເຂດຖະໜົນໄກສອນພົມວິຫານ ໃນເຂດໂຮງໝໍ 150 ຕຽງ ທຸກຄົນ ເຂດນີ້ ໂຮງໝໍ 150 ຕຽງ ໂຮງໝໍມິດຕະພາບ ໃນເບື້ອງນັ້ນ ໂຮງໝໍມິດຕະພາບ ມັນມີຫ້ອງໜຶ່ງ ຫ້ອງໜຶ່ງ ທາງໜ້າເຮົານີ້ ວ່າໄດ້ເບິ່ງລົດຂາວໆອອກມານີ້. ທາງໜ້າເຮົາແນມເຫັນນະ ໂຮງແຮມລາຊະວົງ ໃຊ່ ໂອ້ ເຮືອນນີ້ໃຜບໍ່ເຈົ້າບໍ່ຢູ່. ທາງໜ້າເຫັນໂຮງແຮມລາຊະວົງ ໂຕສູງໆ. ເຂດນີ້ຂຶ້ນກັບບ້ານຫຍັງເນາະ ເບິ່ງປ້າຍ ມີກຳລັງແປງຫຼາຍແຖວໆນີ້ກໍໄດ້ ບ້ານເຮືອນກຳລັງແປງ. ນວດຂັດຜິວ. ນີ້ເຮົາເຫັນປ້າຍອັນນັ້ນເມື່ອກີ້ແລ້ວ ແຕ່ວ່າບໍ່ທັນຈື່ເລີຍ ປ້າຍຫ້ອມນະ. ນີ້ຫຼາຍໄປ ມາຫຼິ້ນໃໝ່. ໂອ້ ທາງນັ້ນເຮືອນເຂົາເຈົ້າບໍ່ຢູ່ຫຼາຍທາງນັ້ນ. ນີ້ ແຖວນີ້ມານີ້ເຮືອນບໍ່ຢູ່ຫຼາຍ. ບາງເຮືອນກໍມ້າງແປງໃໝ່. ສົມບູນ ພອນແກ້ວ ເມື່ອກີ້. ທາງໜ້າເຮົານີ້ຊິລ້ຽວຊ້າຍລ້ຽວຂວາດີທຸກຄົນ. ນີ້ຄົນຈີນເລາະຢູ່ນີ້ກໍມີ. ດຽວປັບກ້ອງແປັບໜຶ່ງກ່ອນ. ໂອເຄ ບາດນີ້ຍໍເຂົ້າມາອີກ. ເມື່ອກີ້ເຮົາເຮັດເປັນມຸມກວ້າງໆໄປໂພດ. ໂອ້ ນີ້ເຂົາເຈົ້າ ມັນທາງຊ້າຍເນາະ. ໂອ້ ລົດມາຫຼາຍ ມາຫຼາຍ. ເລີກວຽກເລີກງານ. ນີ້ມັນມີອ້ອມໄປຕົວນີ້ບໍ່? ມັນຊິຕັນບໍ່? ຂ້າງໜ້ານີ້ເຫັນ ເຂດໃຈກາງເມືອງເດີທຸກຄົນ. ໜ້າຈະຕັນໄປໜ້ອຍ. ໄປເບິ່ງກ່ອນ ຄ່ອຍວ່າກັນ. ມີຫ້ອງມີຊອຍເພິ່ນ ເດີນທາງໄປຕົງ. ຂາຍດິນ. ໂອ້ ໃຈກາງເມືອງເລີຍ. ໂອ້ ມາເຈີສີ່ແຍກບໍ່ຕັນ. ຊິລ້ຽວຊ້າຍລ້ຽວຂວາທຸກຄົນບັດນີ້. ທາງນັ້ນກໍໄດ້ ນີ້ກໍໄດ້ ເອົາໄປທາງນີ້ຊະ ໜ້າຈະເຈີທາງໃຫຍ່. ໂອ້ ກຳລັງເຮັດເຮືອນຫຼັງບໍ່ງາມ. ແອອັດຢູ່ໃນເມືອງແບບນີ້ທຸກຄົນເອີຍເນາະ ຈອດລົດຈອດລາງ ມີວຽກມີງານ ແຕ່ເຂົາເຈົ້າຢູ່ໃນເມືອງ ເຂົາເຈົ້າຈັດຢູ່ພັດຕາຄານພຸ້ນສ່ວນຫຼາຍ. ທາງໜ້າເຈີທາງໃຫຍ່ທາງໜ້າ ບ້ານຈອມມະນີທຸກຄົນ ເຂດນີ້. ລ້ຽວຊ້າຍນີ້ໄປຊອດໃສ່ພຸ້ນແຫຼະ ບ່ອນນັ້ນ ຮ້ານນັ້ນ ສູນໝໍນັ້ນ ທີ່ເພິ່ນເອົາມາເມື່ອກີ້. ລ້ຽວຂວາເຂົ້າໄປທາງຊອດໄປຕອນນີ້ນະ. ຍາມນີ້ອອກທຸກມື້ລະ ຈັນຮອດສຸກ ສ່ຳຊິຊື້ເລກຫວຍ. ເບື້ອງຊ້າຍມືເຮົາຈະເປັນເຂດຫໍປະຊຸມແຫ່ງຊາດ. ແຖວຂວາເນາະ. ຫຼັງເຮົາຈະມາແຕ່ພຸ້ນແຫຼະ ມາແຕ່ທາງດອນໜູນພຸ້ນແຫຼະ ຫຼັງນີ້ຈະເຂົ້າໄປທາງປະຕູໄຊ. ທາງໜ້າໂຮງແຮມລາຊະວົງນະ. ເພິ່ນແຕ້ມເສັ້ນແລ້ວເດີທຸກຄົນ ໃນກາງຄູເຄີບສີແດງ ເອີ້ນເຄີບແລ້ວນີ້ ເຂົາເຈົ້າເອີ້ນຄູກາງທາງເນາະ. ຕົວເຄີບມັນເປັນຄັນນະ ເພິ່ນເອົາອອກແລ້ວ ອັນນີ້ມັນຄົນລະດ້ານເລີຍລະ ປັບໃຫ້ມັນເຂົ້າກັບສະພາບຄວາມເປັນຈິງນັ້ນແຫຼະ ຂອງການສັນຈອນ. ເຮັດແບບນີ້ກໍລົດມັນກໍບໍ່ຕິດດອກ ມີແຕ່ຫຼາຍແທ້ກໍມີແຕ່ໂມງເຂົ້າວຽກເຂົ້າການເນາະ. ໄຄກ່ອນເກົ່າຫຼາຍຕອນເພິ່ນເຮັດທຳອິດນະ ງາມເລີຍ. ເພິ່ນປັບປຸງແບບນີ້ກໍໄຄກ່ອນ ຕອນເຮັດທຳອິດນັ້ນລົດຕິດ ນີ້ມັນບໍ່ໄດ້ຕິດແລ້ວບັດນີ້. ແຕ່ກ່ອນຖະໜົນໄກສອນນີ້ມັນກໍມີອັນນ່າ ຄູກາງທາງຄືກັນ ແຕ່ກ່ອນ ຈະເປັນໜານດອກໄມ້ເນາະ ດຽວນີ້ເພິ່ນເອົາຄູແດງໆມາໃສ່ເລີຍ ແລ້ວເລີຍ. BRT ເພິ່ນກໍແລ່ນຢູ່ປົກກະຕິ ຍັງແລ່ນຟຣີຢູ່ ຊ່ວງນີ້ຂີ່ຟຣີຢູ່. ໄຄເມື່ອວັນທີ 15 ໄປວ່າເພິ່ນຍັງເກັບນະ 15 ເດືອນ ອີກສີ່ຫ້າມື້ກໍເກັບເງິນແລ້ວເດ້ບັດນັ້ນ ບໍ່ໄດ້ໄປຂີ່ເສຍເງິນແລ້ວບັດນີ້. ເສຍກໍບໍ່ຫຼາຍເນາະ. ຍາມແລງຖະໜົນໃຈກາງເມືອງຫຼວງ. ດຽວເຮົາຊິຂຶ້ນຂົວນີ້. ທີ່ນີ້ເຂົາເຈົ້າມີງານບຸນງານທານ. ຂຶ້ນໄປເບິ່ງຂົວທຸກຄົນ. ອັນນີ້ເຂດບ້ານໂພນພະເນົາ ບໍ່ໄດ້ຂຶ້ນດົນເຕີບແລ້ວ. ເອົາ ນີ້ມັນລັອກລໍ້ລົດເລີຍ ລັອກຕາມວ່າ. ຂຶ້ນມາເບິ່ງ ບໍ່ໄດ້ຂຶ້ນດົນລະ. ເມືອງໄຊເສດຖາ ບ້ານໂພນພະເນົາ. ຂຶ້ນໄປເບິ່ງເນາະທຸກຄົນ ຂຶ້ນເທິງພຸ້ນລະ. ໂອ້ ຂີ້ເຫຍື້ອຫຼາຍແທ້. ນີ້ມີຄອງນ້ຳ ບໍ່ໄດ້ຂຶ້ນມານີ້ດົນເຕີບແລ້ວກໍທຸກຄົນນະ. ປັບກ້ອງກ່ອນ. ໂອເຄ ກວ້າງກວ່າເກົ່າບາດນີ້. ຂ້າມໄປເບື້ອງນັ້ນພຸ້ນໄດ້ ເຮົາສາມາດຂ້າມໄປ ຂ້າມໄປ ຂຶ້ນມາ ເປັນບັນໄດຂ້າມຂຶ້ນມາ ທ່ຽວຂຶ້ນມາປະມານສອງສາມຊັ້ນ ຊັ້ນໜຶ່ງ ຊັ້ນສອງ ຊັ້ນສາມ. ມີຂົວຂ້າມໄປທາງນັ້ນ ເປັນບໍລິສັດເອກະຊົນເນາະ ທີ່ເພິ່ນເຮັດສຳປະທານສ້າງໃຫ້ລັດ. ເບິ່ງລົດມາ ຈະມາແຕ່ທາງດອນໜູນ ມາທາງນັ້ນ. ດຽວເອົາໂທລະສັບຖ່າຍ ອັນນີ້ໄປປະຕູໄຊທາງນີ້. ບັນຍາກາດສົດໆ ທຸກຄົນ. ທາງນີ້ໄປປະຕູໄຊ ທາງເບື້ອງກາງທີ່ມາແຕ່ດອນໂໜນ. ອັນນີ້ເຂົ້າເມືອງ ເຂົ້າປະຕູໄຊພຸ້ນ. ອັນນີ້ຈະຂ້າມຢູ່ທາງນັ້ນ ມາເລາະເບິ່ງຂົວທຸກຄົນ. ຖ່າຍຄລິບແລ້ວມາໃຫ້ເບິ່ງໄດ້ຊົມສະພານຂົວຂ້າມທາງໃນນະຄອນຫຼວງວຽງຈັນ. ຍ່າງເຂົ້າມາໃນຂົວປະມານນີ້ແຫຼະ. ເບິ່ງນີ້ໄປປະຕູໄຊ ເບິ່ງນີ້ ໂອ້ ລົດຫຼາຍ ມາແຕ່ປະຕູໄຊທາງ ທາງນີ້ອີກ. ໄຟສອງດວງ ເປັນເລີຍ ເພິ່ນມາໃຫ້ເບິ່ງນະ. ສາມາດຂ້າມມາທາງນີ້ໄດ້ ທາງນັ້ນທາງນີ້ ເປັນຂົວຂ້າມທາງ. ມີໂຮງຮຽນຢູ່ນີ້ເນາະ ເຂົາເຈົ້າຂ້າມທາງຂ້າມຫຍັງກໍສະບາຍ. ຂົວກໍຊິປະມານນັ້ນແຫຼະ. ອັນນີ້ເພິ່ນເຮັດເສີມໃສ່ ແຕ່ກ່ອນບໍ່ມີຂົວຮາວນີ້ ຫາເຮັດໃສ່ອີກ. ໂອ້ ນີ້ມັນຫຼຸດແລ້ວເວີຍ. ດຽວຂ້າມໄປທາງນັ້ນ. ມີຂົວບໍ່ຂ້າມເນາະ ລົງມາແລ້ວກໍຍ່າງຂ້າມທາງຄືນ. ລົດບໍ່ຫຼາຍ ໂອ້ ໂອ້ BRT ຂອງບໍ່ດີມາ. ລົດເຂົາເຈົ້າແລ່ນໄວ. ໂອ້ BRT ມາອີກຄັນ. ລົດຫຼາຍ. ໄປທຸກຄົນ ບາດນີ້ໄປຕໍ່ເນາະ. ມາຖ່າຍໃຫ້ທຸກຄົນໄດ້ເບິ່ງປະມານນີ້ ຂ້າມຂົວ ພາຂຶ້ນໄປເບິ່ງ. ໂອ້ ໄດ້ປ່ຽນແບັດກ້ອງກັນ ແບັດກ້ອງມັນເຫຼືອ 20 ປາຍເປີເຊັນ. ໂອເຄ ໄປຕໍ່ບາດນີ້. ບັນຍາກາດຍາມແລງຢູ່ຖະໜົນໄກສອນ ພົມວິຫານ ທຸກຄົນ. ຮ້ານອາຫານຈີນມີຜູ້ສາວເສີບຫຼາຍ ສາວງາມ. ຕຶກກຳລັງຈະສ້າງອີກເດ້ ມີເຄນຍົກຢູ່ໃນ ມີເຄນຍົກຢູ່ໃນ. ບ້ານຄົນບ້ານເຮົາ. ບັນຍາກາດສົດຢູ່ໃນວຽງຈັນບ້ານເຮົາ ອັບເດດໄປເລື້ອຍໆ ສະພາບຂອງການສັນຈອນຍາມແລງມື້ນີ້ກໍຈະປະມານນີ້. ທາງໜ້າໄປກໍສອດໃສ່ຄົນເຄັ່ງເນາະ ຄົນເຄັ່ງ ແລ້ວກໍຕໍ່ໃສ່ເສັ້ນປະຕູໄຊ. ນີ້ BRT ມາຂະໜາດນີ້ ໂອ້ BRT ແລ່ນຫຼາຍ ເຫັນລົດຈອດເຂົ້າເລນ BRT ຫຼາຍຢູ່. BRT ແລ່ນຢູ່ເບື້ອງໜ້າ ເຂົ້າມາໃນເມືອງເຫັນ BRT ຫຼາຍ. ໂອ້ ຄັນນີ້ຈອດນ້ຳໝໍມານໍຫຼາຍ. ໂອ້ ລ້ຽວໄປທາງນັ້ນກໍມີເນາະ ລ້ຽວໄປທາງຖະໜົນກຳແພງເມືອງ BRT ຕອນນັ້ນແມ່ນນອກແລວທາງຕິ. ມັນມີແນວໃນແລວທາງກັບນອກແລວທາງ. ນອກແລວທາງເລີຍ ໃນແລວທາງເລີຍ ເປັນຕະຫຼາດ. ຕອນນີ້ເຮົາຄິດວ່າເຂົາເຈົ້າມາ ເຂົາເຈົ້າຍັງບໍ່ໄດ້ມາ. ເຮົາເຂົ້າໃຈຜິດວ່າບ່ອນນີ້ເປັນຕະຫຼາດແບບນັ້ນ ທີ່ຈິງບໍ່ແມ່ນ ຄົນລະບ່ອນເນາະ. ຮອດໃຈກາງເມືອງຫຼວງ. ຄລິບນີ້ກໍ ວຽງຈັນຍາມແລງ BRT ແລ່ນມາກັບເບິ່ງນະ. ມີຄອຍຂົນເຂັງ ທາງຫຼັງເຮົາຂຶ້ນມາ ທາງໜ້າລົງໄປຫາປະຕູໄຊແລ້ວ. ຢູ່ທາດຫຼວງຄົນມາຍ່າງອອກກຳລັງກາຍຫຼາຍເຕັມເລີຍ ແນມໄປ ແນມໄປເບິ່ງ. ໂຮງຮຽນວຽງຈັນ 450 ປີ ເບື້ອງຊ້າຍມືເຮົາ. ສົດໆ ວິວທຳມະຊາດ ວິວຕົວເມືອງ ວິວຕົວເມືອງແບບສົດໆເລີຍ. ທາງໜ້ານີ້ຊິມີສູນການຄ້າໃຫຍ່ເລີຍ ເພິ່ນກຳລັງຈະເປີດ. ໂອ້ ແລ່ນທັນຢູ່ບໍ່ ທາງໜ້າໄຟຂຽວ. ນີ້ທຸກຄົນ ຕຶກຢູ່ເບື້ອງທາງໜ້າເຮົາ ເປັນສູນການຄ້າໃຫຍ່ເດ້ຢູ່ນີ້ນະ ກອກໆ. ໂອ້ ເພິ່ນໃຊ້ໄຟແລ້ວເດ້ທາງໃນເນາະ ອີກບໍ່ດົນເດ້ ອີກບໍ່ດົນນີ້ມາຊັອບປິງໄດ້ທຸກຄົນ. ໃກ້ຊິແລ້ວລະ ໃກ້ຊິເປີດເປັນທາງການແລ້ວ. ລົດນັ້ນບໍ່ໃຫ້ມາຈອດນີ້ ລົດອັນນັ້ນມາຈອດນຳທາງແຄບເລີຍ. ເຈົ້າກຳລັງແປງບ່ອນຈອດລົດ ລົດແຕ້ມໃສ່ນີ້ແດງ ແດງຂາວຫ້າມຈອດ ກໍຍັງຈອດ ບາງຄັນຈອດແລ້ວລັອກ ລັອກໄວ້ເສີຍ ຈອດແລ້ວໜີເສີຍຫັ້ນນະ ຄວາມໝາຍ ຈອດຊົ່ວຄາວໄດ້ບໍ່ເປັນ ກະນັ້ນຢູ່ດອກ ແຕ່ແທ້ຈິງຊົ່ວຄາວກໍບໍ່ໄດ້ເດ້ ຄັນວ່າແດງຂາວແບບນີ້ຫ້າມຈອດເລີຍເດ້ ແດງຂາວ ບາງຄົນຍັງໄປຈອດ ບໍ່ທັນລົດມາຍັງແຄບ ໄປຈອດຕັນແທນລົດມາອີກ. ເຮົາເຫັນແກ່ໂຕຫຼາຍເກີນໄປກໍບໍ່ດີທຸກຄົນເນາະ ເຫັນແກ່ສ່ວນລວມເປັນຫຼັກ ຈະເປັນສິ່ງທີ່ດີ. ຮອດເຂດປະຕູໄຊແລ້ວບາດນີ້ ປະຕູໄຊວຽງຈັນໃນຍາມແລງ ວຽງຈັນບ້ານເຮົາ ມີເບຍທີ່ບໍ່ວ່າ. ເຮົາກັບໄປທາງເຂດວັງກ້ຽງແລ້ວ. ໂອ້ ນີ້ງາມເລີຍ ເຈົ້າເຮັດໂຮງແຮມບໍ່? ໂອ້ ເຮົາເລາະມື້ນີ້ກໍຖືວ່າໄກສົມຄວນເນາະ. ເອົາ ຄລິບນີ້ປະມານນີ້ກ່ອນຊະທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ. ລໍຮັບຊົມໃນຄລິບຖັດໄປ ເຮົາຊິມາອັບເດດໃສ່ທຸກທ່ານໄດ້ເບິ່ງໄດ້ຊົມ. ສຳລັບຄລິບນີ້ຈະຈົບພຽງສ່ຳນີ້ເນາະ.